ດີ ສະຫວັດດີພີ່ນ້ອງ FC ແຟນຄລັບ. ວັນນີ້ຈະເລາະເບິ່ງວິຖີຊີວິດເຂດຊົນນະບົດ ໝູ່ບ້ານຊົນເຜົ່າຢ່າງໜຶ່ງ ທີ່ຖືປະເພນີດີນະ ບ້ານແບບເກົ່າໆ ບ້ານຊົນນະບົດເນາະ. ພວກເຂົາຈະຖືອາຊີບຖືຜີ ບ້ານແບບໂບລານສະໄໝເກົ່າ. ຕົວມິດງຽບສະຫງົບສະຫງັດດີພີ່ນ້ອງ. ຄົນບໍ່ຢາກສູ້ມີນະພີ່ນ້ອງ ຄົນໄປໃສເບິດ. ຮ້ອນຫຼາຍພີ່ນ້ອງ. ເສັ້ນທາງມັນຈະເຂົ້າໄປທາງໝູ່ບ້ານເຂົາເຈົ້າຊະມັນ. ໂອ້ ສານຕອກສານແຫ. ສະບາຍດີ. ໂອ້ ຮ້ອນ. ເຮັດຫຍັງ ສານຕອກ? ອໍ ສານຕອກສານແຫເນາະ. ວິຖີຊີວິດການເປັນຢູ່. ນຸ່ງໂສ້ງໃຫ້ແດ່ ຂ້ອຍຖ່າຍຄລິບ ຈະໄດ້ມັນຊິຕິດລິຂະສິດ. ເດັກນ້ອຍແກ້ຜ້າມັນບໍ່ໄດ້ ມັນຜິດກົດເດ້. ຮ້ອນເນາະ ຄົນກໍຈັກໄປໃສເບິດເນາະ. ເອົາ ພີ່ນ້ອງ ເຮົາໄປເລາະຊົມກັນຕໍ່ບ້ານຊົນເຜົ່າເຈັງເນາະ ພາກເໜືອພາກໃຕ້ ບັນຍາກາດບ້ານເຂົາເຈົ້າ. ອາກາດຮ້ອນຫຼາຍພີ່ນ້ອງ ຢອກແຊຢອກສາວຫຼິ້ນດ່ວນ. ບ້ານເຂົາເຈົ້າຊ່ວງນີ້ເຮັດຮົ້ວເຮັດສວນເດີ ເຮັດໄຮ່ເຮັດນາແລ້ວນີ້ ເລີ່ມກ່ຽວເຂົ້າກ່ຽວນ້ຳແລ້ວ. ອາກາດຮ້ອນຫຼາຍພີ່ນ້ອງ. ໂອ້ ບ້ານຫຼັງນ້ອຍໆ ພີ່ນ້ອງເນາະ ບ້ານແບບດັ້ງເດີມ ບ້ານແບບໂບຮານ ຫຼາຍເນາະ. ງານບູຮານງາມເດ້ເນາະພີ່ນ້ອງ. ໂອ້ ເປັນ 300-400 ຄອບຄົວພຸ້ນເນາະພີ່ນ້ອງ. ບ້ານສວຍເນາະ ບ້ານບູຮານເນາະ. ຮ້ອນຫຼາຍ ວ່າຊິມາແຕ່ 3-4 ໂມງ ມາຖ່າຍຊ່ວງນີ້ມັນຮ້ອນ ມາຊ່ວງ 4-5 ໂມງຈັ່ງບໍ່ຮ້ອນເນາະ. ອັນນີ້ນີ້ຊິຖ່າຍແບບນີ້ນີ້ຊິເຮັດຈັ່ງໃດ? ຂ້ອຍວ່າກໍຖ່າຍລົງຊ່ອງຢູທູບ ແບບບ່າວບົວເງິນຫັ້ນເດ້ ຢູ່ບ້ານລາວກໍເຮັດຫັ້ນເດ້ ຮູ້ບໍ່? ໂອ້ ບ່າວອັນນັ້ນ ເຫັນບໍ່ ລາວເຮັດຢູທູບ ລາວກໍເຮັດຄືກັນ. ເຫັນຢູ່ດອກ ເພິ່ນເຮັດຫັ້ນ ໄປໃສເພິ່ນກໍຖ່າຍໝົດ ຖ່າຍເບິດ ຢູທູບ. ໄປໃສພໍ່ເຖົ້າ? ໂອ້ ບໍ່ໄປໃສດອກ ຮ້ອນເນາະ. ຮ້ອນອີ່ຫຼີເວີຍ. ໂອ້ ວິຖີຊີວິດຢູ່ບ້ານນີ້ແບບຮ້ອນອ້າວ ເຮັດໄຮ່ເຮັດນານີ້ສະບາຍເນາະ. ເອະ ຢູ່ໃສອັນນີ້ຢູ່? ຂ້ອຍຄົນພຸ້ນແຫຼະ ຄົນປາກຊັນ ວຽງຈັນພຸ້ນແຫຼະ. ໂອ້ ຂ້ອຍມາໄກເດ້ ມາເລາະຖ່າຍວິຖີຊີວິດການເປັນຢູ່ ແມ່ນ ຂອງຄົນເຂດນອກ ຂອງຊົນນະບົດ. ແມ່ນແລ້ວເນາະ ຄົນໄທເຂົາມັກເບິ່ງ ຢາກເຫັນເນາະ. ວິຖີຊີວິດປະຈຳວັນ ເຮັດຮົ້ວເຮັດສວນ ການເປັນຢູ່. ກ່ຽວເຂົ້າແລ້ວ ເລີ່ມກ່ຽວເຂົ້າແລ້ວແມ່ນບໍ່? ເອີ ຊິເລີ່ມມື້ອື່ນມື້ຮື ຈັກຊິເລີ່ມຢູ່ດອກ. ຄັນນີ້ພາຍຸຊິເຂົ້າ ວ່າເພິ່ນວ່າພາຍຸອີກ. ອໍ ເຂົ້າເລື້ອຍໆ ຈັກ ສອງເທົ່າບໍ່ອັນນະຮະ? ເອີ ສອງເທົ່າ. ອໍ ບໍ່ຮ້ອນບໍ່? ຢູ່ກະລາງເຢັນເດ້ເນາະ. ຮ້ອນຄືກັນ. ຮ້ອນຄືກັນແມ່ນບໍ່? ແມ່ນ. ທັງຮ້ອນທັງອ້າວເນາະ. ພໍຊິເລາະພຸ້ນລະ ຖ່າຍແຖບອອກເມືອແຖວພຸ້ນລະ. ເອີ. ໃຊ່ ຄົນຈົນມີບໍ່ຢູ່ບ້ານນີ້? ຄົນທຸກຄົນໝູ່ມີບໍ່? ມີ ມີ ຄົນທຸກບໍ່ລະ ຫຼາຍຕິຄົນ. ຫຼັງນ້ອຍໆມີບໍ່? ມີບໍ່ຫຼັງນ້ອຍໆ? ຂ້ອຍຊິຢາກຊ່ວຍເຫຼືອເຂົານະ ມີບໍ່? ຢູ່ນີ້ໄຄເດ້ ມີຄົນເຂົ້າບ້ານຫຼາຍເດ້. ມີບໍ່ແບບວ່າລັກສະນະຄົນເຖົ້າເອົາເມຍເດັກນ້ອຍມີບໍ່? ຜູ້ຊາຍນີ້ 60-70 ປີແລ້ວເອົາເມຍ 15-16 ປີນີ້ມີບໍ່? ຈັກແຫຼະ. ຄົນເຖົ້າເອົາຜົວເດັກນ້ອຍ ນີ້ບ້ານໝູ່ຂ້ອຍຫຼັງນ້ອຍໆນີ້ ວິດອັນນີ້ນີ້. ຜູ້ເຖົ້າເອົາເດັກນ້ອຍມີບໍ່? ເອົາເມຍນ້ອຍນີ້ບໍ່ມີບໍ່? ຜູ້ເຖົ້າບໍ່? ຫຼືວ່າເອົາລູກໜຶ່ງ ເອົາແບບວ່າສອງເມຍສາມເມຍກໍມີບໍ່? ມີ. ຢູ່ໃສ? ຢູ່ນາພຸ້ນ ພຸ້ນ ຢູ່ນາ. ບໍ່ເຂົ້າບ້ານ. ໄປ ມີຕິເອົາເມຍສອງນີ້ຫຼັງນັ້ນ. ຫຼັງໃດ? ຫາກບໍ່ຢູ່ນຳໄດ໋. ໄປໃສເມຍ? ເມຍກົກຢູ່ນີ້ ເມຍປາຍຫັ້ນຢູ່ນຳເພິ່ນເອງ. ອ້າວ ເອົາສອງເມຍ? ເອົາສອງເມຍ. ພາໄປໄດ້ບໍ່? ຂ້ອຍຊິໃຫ້ເງິນເຈົ້າໄປ. ໄດ້ບໍ່? ຢ້ານເພິ່ນຊິເວົ້າໃຫ້ຂ້ອຍ. ເຮືອນ ເຫັນເຮືອນຫຼັງໃຫຍ່ໆຫັ້ນ ສູງໆງາມໆ ບໍ່ນະ. ໂອ້ ກໍດຽວເຮືອນຫຼັງນ້ອຍໆແບບອັນນັ້ນ. ບໍ່ແມ່ນນ້ອຍໄດ໋ ເພິ່ນວ່າ. ເພິ່ນລວຍແມ່ນບໍ່? ລວຍ. ຄົນລວຍ. ຄົນລວຍເຂົາບໍ່ໃຫ້ເຮົາຖ່າຍດອກ. ຄັນຄົນທຸກຄືເຮົານີ້ເຂົາໃຫ້ຖ່າຍເນາະ. ຄົນລວຍເຂົາແບບ ເຂົາບໍ່ຢາກໃຫ້ຖ່າຍ. ບັດຈັ່ງຊີ້ນີ້ ຈັ່ງຊີ້ນີ້ຍັງຊິຖ່າຍ ຄືເອື້ອຍນີ້ບໍ່ມີລູກບໍ່ມີຜົວ. ເຈົ້າກໍບໍ່ມີຜົວ? ອໍ ລູກກໍເອົາຜົວບໍ່ເປັນທຳ. ລ້ຽງລູກກຳພ້າ. ເປັນລູກກຳພ້າແມ່ນບໍ່? ລູກກຳພ້າ ຂ້ອຍເອງລ້ຽງພວກນີ້ນີ້ ກັບລູກຂ້ອຍນ້ອຍໆ 11 ປີ ໄປຮຽນ. ບໍ່ມີພໍ່. ມີພໍ່ມີແມ່. ລູກແມ່ນີ້ແຫຼະ ລູກຜູ້ດຽວກໍເລີຍຕາຍ. ຕາຍຊ້ຳ. ສອງເຖົ້ານີ້ແຕ່ງງານກັນດົນແລ້ວເນາະ? ແຕ່ງງານດົນຫັ້ນແຫຼະ ຈົນເຖົ້າປານນີ້. ເຖົ້າຢູ່ນຳກັນນະ ຫົວຈົນງອກຕະປຸ້ນເລີຍເນາະ. ຢູ່ເຮືອນກໍແບບນີ້ກັນງາມໆ ເຮືອນແບບທຳມະຊາດ. ເອົາໄປກ່ອນເດີ ຂອບໃຈຫຼາຍເດີ. ມາແລ້ວຈັ່ງແວ່. ໂດຍ ໄປດີ.